ເອີຍ ໂອ້ ຈົນເບັງລຶງ ໄຫ້ບໍ່? ຈື່ບໍ່ເຈົ້າ? ໄປງົມຢູ່ໃສລະ? ບ່າວລີມາມື້ນັ້ນພານ້ອງເພິ່ນຂຸດແຕ່ມື້ແລກພຸ້ນແຫຼະ. ໂດຍ. ແຕ່ກໍບໍ່ໄດ້ເຂົ້າມາເລີຍ ເຂົ້າມາວັນນີ້ຈົນເອົາທໍ່ລົງຮຽບຮ້ອຍລະ. ໂດຍ. ອັນເຮັດລະຂົ້ວບໍ່? ລະຂົ້ວກັບລະຂົ້ວດອກລາວກໍໄດ້. ຊິມາຂຸດຫຼັກຕົວນີ້ໃສ່ນີ້ ເອົາໄມ້ໄຜ່ມາໜຶ່ງ. ເປັນອັນແຕ່ກ່ອນມີພີ່ນ້ອງມຶງເປັນບໍ່ແບບນີ້ຫະ? ກໍມຶງແບບມຶງເປັນນີ້ນະ. ແບບມັນເປັນຕິດຕໍ່ຫັ້ນນະ. ບໍ່ຈັກ ບໍ່ທັນເນາະ ຊື້ຢານີ້ມາກິນ ຢາປະສາດ ພໍຢູ່ໄດ້ ໄປໄດ້. ຢ້ານຄວາມໝາຍວ່າເປັນກຳມະພັນອີ່ຫຍັງຊີ້ນະ. ແມ່ນ ກໍບໍ່ເຂົ້າໃຈ. ແມ່ນ. ດຽວ ອ້າຍໄດ້ຍິນເຈົ້າວ່າມຶງບໍ່ກີ້ນີ້? ແນວໃດ? ມຶບໍ່ ຫຼືອີ່ຫຍັງ? ແມ່ນ ແມ່ນແຫຼະ ເຮົາວ່າ. ບໍ່ແມ່ນ ເຈົ້າເວົ້າກັບພໍ່ຫັ້ນນະ ເຄີຍເວົ້າຊີ້ບໍ່? ຢູ່ບໍ່ນາງນ້ອຍແມ່? ໄປທາງໃດ? ຢູ່ໃສ? ເປັນແນວໃດ ຄືສະໝໍສະໝີແທ້? ປາດຸກຕອນມືນ້ອງ. ຮະ? ປາດຸກຕອນມືນ້ອງເດ້. ອ້າວ ປາດຸກຕອດ ຊ່າງວ່າແທ້ ໄປເຮັດໄດ້ຈັ່ງປາດຸກຕອດ. ສະບາຍດີເດີແມ່ຕູ້ເດີ. ສະບາຍດີ. ປາດຸກຕອດມື. ໂດຍ. ຕາຍຄັກ ເບິ່ງໆ ເອົານີ້ມາໃຫ້ແມ່ຕູ້ລາວກ່ອນ. ອ້າວ ປາດຸກມີງ່ຽງເຮີ້ຍວະ ຊິຂຶ້ນໄປເບິ່ງນ້ອງເພິ່ນກ່ອນ. ຊ່າງວ່າແທ້ ປາດຸກຕອດມືເພິ່ນວ່າ. ໄປເຮັດແນວໃດຈັ່ງປາດຸກຕອດມື? ໂອ້ຍ ອ້າຍບອກແລ້ວຢ່າໄປກວນມັນ. ມັນຢູ່ຂອງມັນດີໆ ເຮີ້ຍເວົ້າ ມັນຕອດບາດນີ້. ເວົ້າຫຼິ້ນໆກັບປາໃຫ້ເນາະ ປາດຸກ ໂຢ. ໜັກເຈັບອີ່ຫຼີ. ຈົນໄຂ່ ເອີຍ ເບິ່ງຫາ. ເອີຍ ໂອ້ ຈົນເບັງລຶງ ໄຫ້ບໍ່? ຈື່ບໍ່ເຈົ້າ? ໄປງົມຢູ່ໃສລະ? ຢູ່ໜອງພຸ້ນເດ້ ຢູ່ໜອງ ອັນເຈົ້າຕັກນ້ຳນະ. ແມ່ນ. ໂອ້ຍເນາະ ເອົາແມ່ ເອົາຂອງຝາກ ຊື້ນຳເຂົາເຈົ້າຢູ່ ເຂົາເຈົ້າຂາຍ ມີກ້ວຍທອດ ກ້ວຍ ມີສັງຫຼາຍຢ່າງຢູ່ເດີ. ໃຈຫຼາຍໆເດີລູກເດີ ເດີນທາງຕະຫຼອດປອດໄພ ຂໍໃຫ້ຢູ່ດີມີແຮງຄູ່ຜູ້ຄູ່ຄົນ. ໂດຍ ຂອບໃຈ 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 ຂອບໃຈຫຼາຍໆ ເອົາໄວ້ກິນ. ໄຫວຢູ່ບໍ່ລະ? ດຽວຈະອ້າຍອອກແລ້ວ ອ້າຍກໍບໍ່ໄຫວດອກ. ເຈັບຮອບທີ່ແຮພີ່ແມ່ເອີຍວ່າ. ໂອ້ ປາໂຕໃຫຍ່ອີ່ຫຼີ ພັງວ່າ ໃຫຍ່ ປາດຸກໃຫຍ່ຢູ່. ໄດ້ຢູ່ບໍ່ບາດນີ້ປານະ? ໄດ້ ມາແກງກິນບໍ່? ແກງກິນ. ອ້າຍຕົ້ມ ນ້ອງຈະມາກິນນຳ ແຕ່ຕິດນ້ອງກໍວ່າຫິວເຂົ້າ ຫິວເຂົ້າ. ເບິ່ງໃຫ້ ຂໍໂທດ. ໄປເບິ່ງວ່າ ນີ້ ນິ້ວໂປ້ງນີ້. ເຫັນບໍ່? ກະຖືກລະບິດເລືອດສະເອົາພີ້ເດີ. ໄອ້ຢາ ປາດຸກ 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 ປາດຸກນາ ປາດຸກນາ ປາດຸກນາກໍປັກເຈັບເຕີບເນາະ. ເອີຍ ພີ່ນ້ອງເອີຍ ເມືອເບິດແຫຼະທີມງານ. ໂດຍ. ສະໝວຍສະໝີ ຂຶ້ນນອນບໍ່ ສະໄຫວບໍ່? ໄຫວຢູ່. ໂຢ. ມັນຕອດແລ້ວ ມັນຕອດແລ້ວ ບັດບໍ່ໃຫ້ອ້າຍເອົາຫຍັງຄາມັດ. ເປັນຈັ່ງໃດ ຫ້ອງນ້ຳເຈົ້າເປັນຈັ່ງໃດ? ມັນຕ້ອງກິນຢາ ແຕ່ວ່າກິນມີບໍ່ຢາແກ້ປວດລະ? ບໍ່ມີ. ເບິ່ງ ນຳລົດອ້າຍກໍມີຢູ່ບໍ່? ເບິດແລ້ວປະຈະນັ້ນກໍໄດ້. ໂອ້ຍ ຮຽບຮ້ອຍແລ້ວ ເອົາທໍ່ລົງຮຽບຮ້ອຍແລ້ວ. ໂດຍ. ບໍລິ ຄືງ່ຽງແທ້. ຍັງບໍ່ທັນປັບບໍ່? ຍັງ. ໂອ້ ພີ່ໆ ໂຕນີ້ສູງກວ່າອັນນີ້. ຖ້າຊ່າງມາວ່າເດ້. ຊ່າງມາລາວກໍຊິເຮັດແນວໃດ ຊ່າງກະ ໄດ້ຊ່າງຢູ່ໃສລະ? ຍັງບໍ່ຮູ້. ບ່າວລີມາມື້ນັ້ນພານ້ອງເພິ່ນຂຸດແຕ່ມື້ແລກພຸ້ນແຫຼະ. ໂດຍ. ແຕ່ກໍບໍ່ໄດ້ເຂົ້າມາເລີຍ ເຂົ້າມາວັນນີ້ຈົນເອົາທໍ່ລົງຮຽບຮ້ອຍລະ. ໂດຍ. ມື້ນັ້ນພານ້ອງນ້ອຍເພິ່ນຂຸດສອງຄົນ ຕ້ອງແຕ່ງ ຕ້ອງແຕ່ງ ຊິຊ່ວງເວລາປະມານນີ້ແຫຼະ. ຜ່ານໄປສອງມື້ສາມມື້ຮຽບຮ້ອຍບາດນີ້ ອາດລາດ. ພີ່ນ້ອງ ອັນ ພໍເບິດລະບໍ່ເງິນທອງເຮັດ? ຍັງ. ຮະ? ຍັງ. ຍັງບໍ່ພໍຫຍັງ? ຫຼາຍຢ່າງຢູ່. ໄດ້ຫຍັງແດ່ລະ? ມີອັນນີ້ທໍ່ ແລ້ວກະບລັອກ ແລ້ວກະຊາຍ. ອັນນີ້ທ້າວນິວຊື້ມານີ້? ໂດຍ. ເພິ່ນແກ່ມາເອງເລີຍເນາະ? ແມ່ນ. ຊ່ອງລົມອັນນະ. ໂດຍ. ບລັອກ 200 ບໍ່ ຫຼື 100? 100. ບລັອກ 100. ໂດຍ. ອັນນີ້ມີແຕ່ຊາຍເບິ່ງຊົງ. ແມ່ນ. ແລ້ວກະຊ່ອງລົມ ສອງ ສີ່ ຫົກອັນ ບລັອກ 100 ໜຶ່ງ ສອງ ສາມ ບໍ່ພໍດອກ 100 ກະຕ້ອງໄດ້ຊື້ມາອີກ. ຈັກຊິເຮັດຊ່ຳໃດອີກ ຄວາມໝາຍວ່າຫ້ອງນ້ຳກໍໄດ້ ຄ່າສ້າງອີກ ອີ່ຫຍັງອີກ. ອັນຖາມລາຍລະອຽດກັບນ້ອງເພິ່ນຊິຈັກຢູ່ບໍ່ອີກນີ້ກະ ບໍ່ຮູ້. ບໍ່ຈັກອີກນີ້ກະ. ພໍ່ເຈົ້າເຮັດຫຍັງ ລາວເຮັດຫຍັງສະກຸນໆຢູ່ນະ? ງົວເຂົ້າໄປກິນໝາກຖົ່ວ. ກຸນກິນ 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 ກຸນກິນຢູ່. ມັນຊິເປັນຕາໄດ້ກິນໄດ້ຢາກຢູ່ບໍ່ອັນນີ້ເຈົ້າ? ໄດ້ກິນຢູ່. ໄດ້ກິນຢູ່. ໂດຍ. ໄປ ຍ່າງໄປຫາລາວພຸ້ນປະ. ອ້າຍຍັງບໍ່ທັນເຄີຍເຫັນໜ້າເຫັນຕາລາວ ແຕ່ກໍເຄີຍເຫັນແຫຼະ ແຕ່ວ່າຍັງບໍ່ໄດ້ຄຸຍນຳເປັນຈິງເປັນຈັງຈັກເທື່ອນະ. ຢາກເຫັນລາວ. ມື້ຄືນນີ້ກໍມາໄດ໋ພີ່ນ້ອງ ມື້ຄືນນີ້ບໍ່ລີມາຊ່ວງແລງໆ. ໂດຍ. ມາແລ້ວບໍ່ເຫັນນ້ອງເພິ່ນ ເມືອບຸນເພິ່ນ. ອັນ ກັບອອກເມືອຊື່. ບໍ່ເປັນຫຍັງ ນອນບ້ານເລີຍບໍ່ລະຄືນນີ້? ໂດຍ ແມ່ນ. ໄປ ຍ່າງໄປ. ເປັນໝາກລະບໍ່ໝາກໂມເຮົາ? ໝາກແຕງດອກແລ້ວ ໝາກແຕງ. ໄປງົມປາ ຢ່າເຮັດເຈົ້າ. ເກີດກັບງ່ຽງປາເປັນແນວໃດ? ເຈັບ. ຈື່ບໍ່? ລາວເຮັດຮົ້ວ ມັນອາດຊິເຂົ້າເດ້. ເປັນຕັນຊິເຂົ້າທາງໃດບາດນີ້ເນາະ? ບໍ່ໄດ້ຢູ່ດອກ ຫ່າງປານ ເອົາອັນໃດກໍໄດ້. ຊ່ຳນີ້ແຫຼະ ຕາເຮັດຮົ້ວ. ໂດຍ. ມັນກໍເຂົ້າໄດ້ຄືເກົ່າແຫຼະ ງົວ. ແຕ່ວ່າຢູ່ປ່ານະ ມັນກໍບໍ່ຊ່ອງຊິວ່າງົວຄວາຍຫຼາຍປານໃດເນາະ ແຕ່ວ່າກໍຄືວ່າມີ. ງາມເລີຍນີ້ພີ່ນ້ອງເອີຍ. ໂອ້ຍ ຂຶ້ນຄັກແລ້ວ. ປີຕົວນີ້ແຮງງາມ. ພີ້ ໝາກແຕງດອກແລ້ວແຖວພີ້. ບໍ່ ໝາກແຕງບໍ່ນັ້ນລະ? ໂດຍ ແມ່ນເລີຍ. ປະປົນກັນກັບໝາກໂມ. ແມ່ນ ພີ້ດອກ. ດອກເບິດແລ້ວເດ້ ໝາກແລ້ວກໍມີ ກໍນ້ອຍໆ. ໂອເຄ ສະບາຍດີເດີ ປະຕູເດີ. ອັນ ເຮັດລະຮົ້ວບໍ່? ລະຮົ້ວກັບລະຮົ້ວດອກລາວກໍໄດ້. ຊິມາຂຸດຫຼັກຕົວນີ້ໃສ່ນີ້ ເອົາໄມ້ໄຜ່ມາໜຶ່ງ. ໂດຍ ໂດຍ. ມັນບໍ່ໄຫວ ມັນມືດໄມ້ນະ. ປ່ານີ້ກໍບໍ່ແມ່ນຂອງເຈົ້າອີກນີ້ກັນເນາະ. ໂດຍ. ຂອງເຂົາເຈົ້າຕ່າງຫາກອີກ. ເຮັດອີກແລ້ວ. ນ້ອງເພິ່ນຄືວ່າເຈົ້າບໍ່ແຂງແຮງ ບັດເຮັດໄດ້ຢູ່ຕິຊ່ຳນີ້ຕິ ຟອກແຟກ ຟອກແຟກ. ຄັນໜັກອີ່ຫຼີລະບໍ່ໄດ້. ແມ່ນ. ປະເພດຄາດໄຮ່ໄຖນາລະບໍ່ໄດ້ບໍ່ພໍ່? ຍອມແລ້ວຕົວນັ້ນຕິ. ຕ່ເບິ່ງຊົງລາວ ລາວຂຸດນີ້ກໍຍັງຮູ້ສຶກວ່າເຊັນໆຢູ່ເດ້ ຢາກເຊັນໆ ສັ່ນໆ ຢູ່. ແກງຂີ້ປາກຍັງວ່າເຊັນບຸບບຸບ ເປັນເຫຍ. ໂດຍ ໂດຍ ຊົດນ້ຳແກງ ຂໍໂທດ ຊິເຂົ້າປາກນີ້ກໍມືກໍສັ່ນ. ຊິເປັນລອງອ້າຍອາດຈັກດອກພີ່ນ້ອງ ອ້າຍອາດເຮົານະ ລຸງອາດເຮົານະ ແຕ່ວ່າເພິ່ນສັ່ນແຮງຕົວນະ. ພໍໄດ້ເຮັດ ເຮົາເຄີຍເຮັດນະ. ໂດຍ ບໍ່ ຢູ່ຊື່ໆ ບັດແຮງຂີ້ເຕັກແລ້ວ ແຮງບໍ່ອອກກຳລັງກາຍ ແຮງອັນນັ້ນ. ໄປຊື້ເຮົານີ້ ໄປຊື້ມັນບໍ່ເປັນຫາເງິນ ໄປຕອກແນວໝູ່ປູກ. ແຕ່ພໍ່ເອງກໍໄດ້ກິນແດ່ເລັກນ້ອຍ. ອັນເຈົ້າຊິແຮງບໍ່ໄດ້ແລ້ວບັດນີ້ຕິ ນີ້ຢູ່ໂປ້ເຈົ້າຮຽບຮ້ອຍ ຈົນມັນຕຶງ. ຕຶງແລ້ວປານີ້ ແນ່ ມືສອງມືພຸ້ນ ປາດຸກ. ຢາກອັນນີ້ລາວກັບພໍ່ລາວຈັກໜ້ອຍນີ້ນະ ເຮົາລົບກວນເວລາເຈົ້າໜ້ອຍໜຶ່ງ ຢາກຖາມຂ່າວເຈົ້ານີ້ນະ ເລື່ອງອັນນີ້ເຈົ້າເປັນນີ້ນະ ມານັ່ງນີ້ໜ້ອຍໜຶ່ງ ມາຮົ່ມນີ້ແປັບໜຶ່ງ ລົບກວນເວລານີ້ໜ້ອຍໜຶ່ງ ຂ້ອຍຍັງບໍ່ໄດ້ຄຸຍກັບເຈົ້າຈັກເທື່ອ ມາເມື່ອຄືນນີ້ກໍເຫັນແຕ່ລາວ ລາວໄປເປີດປະຕູໃຫ້ ໄດ້ອອກເມືອຊື່. ເຈົ້າຄົນຈ່ອຍຊີ້ບໍ່ພໍ່ ຈ່ອຍແຕ່ໃດບໍ່ ຫຼືວ່າ? ຢູ່ຮົ່ມນີ້ກໍໄດ້ ນັ່ງຢູ່ຮົ່ມນຳນ້ອງເພິ່ນກໍໄດ້ ຜູ້ໄປນັ່ງທາງພໍ່ເຈົ້າພຸ້ນນະ ອ້າຍຊິນັ່ງຢູ່ນີ້ ໂອເຄ ໄປຖາມຂ່າວລາວນີ້ນະ ຢ່າໄປໃກ້ພໍ່ເຈົ້າ ບໍ່ເຄີຍໄດ້ລົມນຳຈັກເທື່ອ ເພື່ອພີ່ນ້ອງເພິ່ນມີວິທີຮັກສາຮັກຫຍັງຊ່ອຍໄປຈ້ະ ພີ່ນ້ອງເອີຍ ແຕ່ກໍທຳມະດາເນາະ ຄັນລາວນັ່ງຢູ່ຊີ້ກໍບໍ່ໄດ້ເປັນຫຍັງ. ຊົດຫຍັງເຂົ້າປາກກໍເຊັນບູບູບັບນະ ມັນເສຍເສັ້ນເສຍ ມັນເທື່ອປັ້ນຂຶ້ນມາໄປແຂງ. ໂດຍ ຢາກໃຫ້ລາວເຫັນຄລິບໜຶ່ງ ຄລິບຂອງເຂດລຸງອາດ ແຕ່ວ່າສັນຍານບໍ່ມີ ອ້າຍເຄີຍໄປ ອ້າຍໄປຊ່ອຍລາວ ລາວສັ່ນອັນນັ້ນກໍໄດ້ ສັ່ນແບບ ເປັນບູບູບັບ ໄປກິນເຂົ້າກິນນ້ຳນຳໝູ່ບໍ່ເປັນ ແຕ່ວ່າລາວນັ່ງຢູ່ຊີ້ ເຈົ້ານີ້ຍັງວ່າປົກກະຕິ ອັນນັ້ນສັ່ນໄດ໋ຕົວນັ້ນ. ສັ່ນແຮງກວ່ານີ້ ຢູ່ຊື່ໆນີ້ກໍສັ່ນຊິ. ເປັນໂລກພາກິນສັນເພິ່ນວ່າຕົວນັ້ນຫັ້ນນະ ບໍ່ຮູ້ວ່າໂລກດຽວກັນບໍ່ ເຮົາກໍບໍ່ຈັກ. ບັດນີ້ແຫຼະ ອັນເຮົາຂໍໂທດ ພໍ່ຕູ້ນີ້ເປັນແຕ່ເກີດບໍ່ ຫຼືວ່າຈັ່ງໃດ? ເຈົ້າໄປເຮັດຫຍັງມາ ມັນຈັ່ງຄືຈັ່ງວ່າມັນບໍ່ຄ່ອຍແຂງແຮງ? ເຮົາຮັບຈ້າງທຳງານນີ້ແຫຼະໄປ. ບໍ່ ຄວາມໝາຍວ່າມັນ ເຈົ້າຕ້ອງກິນຢາຜິດບໍ່ ຫຼືວ່າເຈົ້າເກີດອຸບັດຕິເຫດບໍ່ ອີ່ຫຍັງຊີ້ນະ ຫຼືວ່າແນວໃດ? ແບບເປັນ ອັນແຕ່ກ່ອນມີພີ່ນ້ອງມຶງເປັນບໍ່ແບບນີ້ຫະ ຕົວມຶງແບບມຶງເປັນນີ້ນະ ແບບມັນເປັນຕິດຕໍ່ຫັ້ນນະ. ບໍ່ຈັກ ບໍ່ທັນເນາະ ຊື້ຢານີ້ມາກິນ ຢາປະສາດ ພໍຢູ່ໄດ້ ໄປໄດ້. ຢ້ານຄວາມໝາຍວ່າເປັນກຳມະພັນອີ່ຫຍັງຊີ້ນະ ແມ່ນ ກໍບໍ່ເຂົ້າໃຈ. ແມ່ນ. ດຽວ ອ້າຍໄດ້ຍິນເຈົ້າວ່າມຶງບໍ່ກີ້ນີ້ ແນວໃດ ມຶບໍ່ ຫຼືຫຍັງ? ແມ່ນ ແມ່ນແຫຼະ ເຮົາວ່າ. ບໍ່ແມ່ນ ເຈົ້າເວົ້າກັບພໍ່ຫັ້ນນະ ເຄີຍເວົ້າຊີ້ບໍ່? ເປັນພາສາ ອ້າຍກໍໄດ້ຍິນຄົນໃນບ້ານນີ້ຜູ້ໜຶ່ງເວົ້າ ອ້າຍກໍວ່າຊິທ້ວງຢູ່ ອັນນີ້ຄືພາສາເຄີຍເວົ້າກັນບໍ່? ແມ່ນ. ຢ້ານວ່າພີ່ນ້ອງເພິ່ນບໍ່ເຂົ້າໃຈຫັ້ນນະ ເວົ້າແບບນີ້ແຫຼະ. ອັນອ້າຍໄດ້ຍິນ ອ້າຍວ່າຊິທ້ວງຢູ່ຜູ້ໜຶ່ງ ອັນນ່າ ນ້ອງນ້ອຍໆຫັ້ນນະ ເພິ່ນເອີ້ນພໍ່ເອີ້ນມຶງ ມຶງ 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 ນັ້ນແຫຼະ ມຶງຫັ້ນນະ ເຄີຍເອີ້ນກັນຈັ່ງຊີ້ບໍ່ໃນບ້ານ? ແມ່ນ. ຄວາມໝາຍຢ້ານບາງຄົນບໍ່ໄດ້ຍິນ ບໍ່ເຄີຍໄດ້ຍິນ ແລ້ວມັນ ເພິ່ນບໍ່ເຂົ້າໃຈວ່າມັນຊິກາຍເປັນຄຳຫຍາບຄາຍອີ່ຫຍັງໄປຫັ້ນນະ. ທຳມະຊາດອັນນີ້ເຄີຍເອີ້ນກັນຊີ້. ແມ່ນ. ແຕ່ລະບ້ານມັນບໍ່ຄືກັນ. ເຂົ້າໃຈ ແຕ່ເຮົາກໍເລີຍຖາມເບິ່ງຫັ້ນນະ ຢ້ານວ່າ ມັນຫັກປາກ ບໍ່ຮູ້ພາສາກັນ ບາງເທື່ອແຖວຄຸຍ ແຖ ແຖວບ້ານ ຜູ້ໄທ ແຖວບ້ານ ໂດຍ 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 ໃກ້ມັນ ໂອ້ຍ ປາກ ເຂົາປາກມັນລອຍເອີຍ ແມ່ນເຂົາຮ້າຍໜັກ ອັນ ເຂົາຮ້ອງ ຢູ່ບາງບ້ານກໍໄປເວົ້າມຶງກູພໍແຮງເດ້ເນາະ ແມ່ນ ເກືອບເປັນຄຳຫຍາບຄາຍເລີຍເດ້ ແມ່ນ ໂຕນີ້ຫັ້ນນະ ແມ່ນ ແຕ່ວ່າເຈົ້າຮ້ອງ ຮ້ອງແມ່ຄືກັນບໍ່ລະ? ແມ່ນ ມັນເປັນຄຳ ເປັນຄຳທີ່ເພິ່ນເຄີຍໃຊ້ກັນ ແມ່ນ ເຮົາຫາກໍຊິຮູ້ເດ້ນີ້ ບາງບ້ານກໍເອີ້ນບໍ່ຄືກັນ ຄືນ້ອງນ້ອຍເພິ່ນເອີ້ນວ່າພໍ່ ພີ່ນ້ອງມຶງເຄີຍເປັນບໍ່? ແຕ່ວ່າບາງຄົນຟັງບໍ່ເຂົ້າໃຈກໍ ຫ້ວຍ ມັນກໍຄືວ່າບ້ານໃດບ້ານໜຶ່ງເດ້ ກັບອ້າຍເຫັນບ້ານຕອນນັ້ນເວົ້າ ບ້ານນ້ອຍບໍ່? ບໍ່ແມ່ນ ບ້ານຫຍັງເດ້ ທາງແວ່ບ້ານດົງນາຂາມເຂົ້າໄປຫັ້ນ ທາງແວ່ ທາງແວ່ດົງນາຂາມເລີຍໄປຫັ້ນລະ ແວ່ຫັ້ນນະ ນ້ຳ ອັນ ມັນ ນາຄຳໃຕ້ ບ້ານອາຈານບໍ່? ບໍ່ແມ່ນນາຄຳໃຕ້ ເລີຍນາຄຳໃຕ້ໄປພຸ້ນນະ ພໍເຂົ້າໄປຫັ້ນ ນາຂາມ ບໍ່ຈັກຊື່ບ້ານບ່າວແກ້ວນະ ບ້ານເມຍບ່າວແກ້ວ ບ້ານ ທາງແວ່ດົງນາຂາມຫັ້ນລະ ແວ່ເຂົ້າໄປ ລ້ຽວຊ້າຍເຂົ້າໄປຫັ້ນ ບ້ານຫຍັງກໍ ເວົ້າຢູ່ນະມື້ນະ ກໍເພິ່ນກໍເວົ້າຄືເຈົ້າແຫຼະ ມຶງ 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 ຄືເຈົ້ານີ້ແຫຼະ ບຸກໆ ນັ້ນລະ ປະມານນັ້ນແຫຼະ ຢ້ານ ມີນາລັກ ຢ້ານນາລັກຫັ້ນແຫຼະ ນັ້ນແຫຼະ ຕອນນັ້ນ ບ້ານກົກບົກບໍ່? ບ້ານເລກຫັ້ນແຫຼະ ຕົວເຂົ້າໄປນະ ເຈົ້າ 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 ນັ້ນນະ ຖາມເບິ່ງເປັນຄວາມຮູ້ຊີ້ດອກ ໄທ ຜູ້ໄທນີ້ເນາະ ຜູ້ໄທແດ່ປົນກັນນີ້ຫັ້ນນະ ຢາກຖາມເລື່ອງພະຍາດລາວ ຢາກຖາມຂ່າວລາວແຫຼະ ບໍ່ເຄີຍນຳລາວ ບໍ່ເຄີຍຄຸຍນຳລາວຈັກເທື່ອ ພໍ່ກິນຢາຢູ່ບໍ່ຊັ້ນຊຸມື້? ເຈົ້າ ກິນຢາມາແຕ່ໃສ? ຢາຫຍັງກິນ? ຊື້ ຢາລະງັບ ຊື້ນຳຮ້ານຂາຍຢາທົ່ວໄປນີ້. ບໍ່ ຊື້ຢູ່ໂຮງ ເຫັນຢູ່ບ້ານເຮົາບໍ່ມີ ບ້ານເຮົາ ບ້ານເຮົາບໍ່ມີ ເຈົ້າບໍ່ໄດ້ເອົາ ຢູ່ໃນຮ້ານຂາຍຢາ ຫຼືໃນຄລີນິກ ເຈົ້າໄປຊື້ມາໃຫ້ພໍ່? ຢູ່ນຳຮ້ານນີ້ນະ ຮ້ານທົ່ວໄປນີ້ ຢູ່ເຂື່ອນອີເວັນນີ້ ແຕ່ວ່າເປັນຮ້ານຂາຍຢາ ແມ່ນ ຢູ່ໃນກໍມີດອກ ຂ້າງຕະຫຼາດ ຢາລະງັບປະສາດບໍ່ ຫຼືວ່າຢາລະງັບຫຍັງນະ? ຢາລະງັບປະສາດ ບ້າໝູເດ້. ອັນນັ້ນບໍ່ ຕ້ອງພົກຕິດໂຕຕະຫຼອດຫັ້ນ. ແມ່ນ ພໍໄດ້ຍິນນ້ອງເພິ່ນເວົ້າຕັ້ງແຕ່ເຮົາພໍ້ນ້ອງມື້ແລກພຸ້ນດອກ ເພິ່ນຂາຍຂຽດຢູ່ຫັ້ນ ວ່າພໍ່ເຮົາກໍເປັນຄ້າຍໆເປັນໂລກບ້າໝູວ່າຊັ້ນ ເປັນປະຢາບໍ່ໄດ້ຫັ້ນນະ ຄວາມໝາຍວ່າ ແລະກໍຍັງບໍ່ໄດ້ມາຖາມຂ່າວລາວຈັກເທື່ອ. 20 ພັນ 20 ພັນ ໄດ້ຈັກມື້ກິນ 20 ພັນ 20 ພັນ? ຢູ່ ນີ້ນະ ເພິ່ນເຮົາບໍ່ອັນນັ້ນ ເຮົາໄປວຽກໄປງານກໍເທື່ອສອງເມັດ. ໄຄຢູ່ ມັນກໍບໍ່ໄດ້ແພງປານໃດ ຄວາມໝາຍວ່າ ແຕ່ວ່າກິນຕະຫຼອດ ເຈົ້າກິນເນາະ. ແມ່ນ. ຈັກປີແລ້ວນີ້ກິນມາ? ໂອ້ ຕັ້ງແຕ່ເຮົາຍັງນ້ອຍໆ ເຮົາກໍເຫັນ 20 ປີ ວ່າເດ້ ລາວບໍ່ຈື່ດອກເບິ່ງ ຕັ້ງແຕ່ເຮົານ້ອຍໆ ເຮົາຍັງເຫັນລາວອັນນັ້ນຢູ່ ດຶງໄຫ. ໂອເຄ ແຕ່ວ່າເຮັດທຳມະດານີ້ລາວໄດ້ນະ. ໄດ້. ຍົກເຂົ້າ 50 ໂລໄດ້ບໍ່ພໍ່? ບໍ່ໄດ້. ຄັນຈັກເຄິ່ງໜຶ່ງນີ້ຊິພໍໄດ້ 25 ໂລຊິ ສົມມຸດວ່າ ເຄີຍມີຢູ່ຄົນໃນບ້ານກໍເປັນ ແຕ່ວ່າແຕ່ຍັງນ້ອຍພຸ້ນ ອ້າຍບໍ່ຢາກຈື່ ແຕ່ວ່າສັ່ນເລີຍເດ້ ແບບຊັອກຄືຄົນເປັນບ້າເລີຍຫັ້ນນະ ສັ່ນແລ້ວນະ. ແຕ່ວ່າລາວຍັງທຳມະດາ ຫຼືວ່າມັນຢູ່ນຳຢາບໍ່ ແນວໃດ ບໍ່ໝັ້ນໃຈ. ຢູ່ນຳຢາ. ແຕ່ກິນຢາຫຼາຍກໍບໍ່ໄຫວເດ້ເນາະ. ໂອ້ ຊື້ບໍ່ໄຫວ ເງິນກໍບໍ່ໄຫວ. ມັນໂຕເງິນນະກໍອີກເລື່ອງໜຶ່ງ ໂຕສຸຂະພາບເຈົ້ານີ້ອີກນີ້ ມັນກິນຕະຫຼອດໄດ້ຢາ ຄວາມໝາຍວ່າຢາ ແມ່ນ ມັນຊິໄປແພ້ໂລກໄຕ ໂລກໝາກໄຂ່ຫຼັງອີ່ຫຍັງເຮົາຫັ້ນແຫຼະ ມັນຊິເຮັດໃຫ້ໝາກໄຂ່ຫຼັງທຳງານບໍ່ດີ ຢາ ແຕ່ວ່າມັນກໍລ້ຽງບໍ່ໄດ້ ຈັກແນວເວົ້າ ແມ່ນ ບັດນີ້. ຈັກປີແລ້ວພໍ່ປີນີ້? ແມ່ນ 60 ແລ້ວບໍ່ 60 70 ແລ້ວບໍ່? ພໍ່ນີ້ ບໍ່ຈື່ ໂດຍ ໂດຍ ພໍ່ຫັ້ນ. ມັນກະຫວັງໄດ້ແລ້ວ 50-60 ປີ. ບໍ່ຈື່ເນາະ ບໍ່ຈື່ປີເກີດ. ແມ່ນ. ເປັນແມ່ຈື່ແລ້ວ. ກ ກໍຊິລາວໆຫ້າປາຍ ຫຼັກຫ້າຫົກນີ້ແຫຼະ ເບິ່ງລາວນີ້ຊິໄດ້ ຊິໄດ້ຢູ່ຫຼັກຫົກ ແຕ່ມັນຄາດໄຮ່ໄຖນາບໍ່ໄດ້ເນາະ. ໃຜເຮັດຊະນີ້ລະ? ໃຜ? ອ້າຍເຈົ້າ. ໂດຍ. ອ້າຍຜູ້ຢູ່ໄທຫັ້ນນະ. ແມ່ນ. ສົມມຸດບໍ່ມາປີນີ້ໄດ້ໃສ ໃຜຊິເຮັດບັດນີ້? ກະຫວ່ານເອື້ອຍນ້ອງຫັ້ນແຫຼະ. ຈ້າງ. ໂດຍ ໂດຍ ລາວເຮັດໜັກບໍ່ໄດ້. ປະເພດດຳນາລູກກ້ານີ້ໄດ້ຢູ່ຕິພໍ່? ກໍບໍ່ ໄດ້ຢູ່ ຄັນເຮົາກິນຢາກິນນະ ບໍ່ກິນແລ້ວມັນເປັນວິນເລີຍ ເປັນວິນເປັນຫຍັງ ເຮັດແຮງບໍ່ໄດ້ນະ. ຄວາມໝາຍວ່າເຮັດໄດ້ ແຕ່ເຮັດໄດ້ບໍ່ເຫິງນະ. ແມ່ນ ເບິ່ງຊົງ. ແຕ່ກໍເບິ່ງລາວນີ້ທຳມະດາ ຢ້ານແບບວ່າປະເພດເຮັດວຽກໜັກ ແລ້ວກໍມັນຂຶ້ນເປັນຊ່ວງເປັນບົດເປັນບາດນະ ເບົາຫຼີເບິ່ງ. ແມ່ນ ຂຶ້ນເປັນເວລານະ. ຂຶ້ນເປັນຊ່ວງ ຂຶ້ນເປັນເວລາ ຊິບໍ່ໄດ້ໜັກສ່ຳລຸງອາດ ສ່ຳອ້າຍອາດ. ມີຄົນໜຶ່ງເພິ່ນຄືອ້າຍເວົ້າຫັ້ນ ລາວເປັນໂລກ ລາວວ່າເປັນໂລກພາກິນສັນ ພາສາໄທນະ. ໂດຍ. ແລ້ວກໍຕ້ອງກິນຢາຄືຕະຫຼອດຄືກັນ ອັນນັ້ນກໍສັ່ນ ແຕ່ບໍ່ລາວນັ່ງຢູ່ຊື່ບໍ່ໄດ້ດອກ ສັ່ນ ສັ່ນຢູ່ແບບນີ້. ໂດຍ. ແຕ່ວ່າລາວພໍ່ຕູ້ນີ້ຍັງບໍ່ທັນປານນັ້ນ. ໂດຍ. ຍັງທຳມະດາຢູ່. ເພິ່ນໄຫຼນີ້ ເພິ່ນຜູ້ເພິ່ນລົງມາແຕ່ວຽງພຸ້ນ ໃຫ້ເພິ່ນເຮັດກະແຕັກເປັນເຈົ້າເປັນນາຍ. ໂດຍ. ເພິ່ນກໍຍັງວ່າ ເຂົາເອົາເງິນດອກ ຂຽນໜັງສື ຂຽນຫຍັງບໍ່ເປັນ ເອົາຢູ່ບັບບັບບັບ ແຮງດີລາວຖືໄຂ່ຖື ດຽວນີ້ລາວຕາຍເສຍແລ້ວ. ເຮົາເວົ້າໂລກມັນບໍ່ໄດ້ເລືອກເຈົ້າເລືອກນາຍ ເປັນໄດ້ເບິດ. ເພິ່ນໂອນເງິນດອກໃຫ້. ໂດຍ. ມານະ ພໍດີເຮັດເຮືອນເຮັດອັນນັ້ນ ລູກຫຼານເຮັດເຮືອນຢູ່ຜູ້ດຽວ. ໂດຍ. ລາວກໍຕາຍແລ້ວ. ສຸຂະພາບມັນບໍ່ສົມບູນ ອອກມາ. ບັດອ້າຍມື້ຄືນນີ້ເຫັນລາວຢູ່ຜູ້ດຽວ ຄືໃຫ້ລາວຢູ່ຜູ້ດຽວ? ເມືອບຸນເດ້ ແມ່ກໍເມືອ. ເວົ້າຄວາມໝາຍວ່າຢ້ານລາວສັ່ນ ລາວໄດ້ມາຜູ້ດຽວມັນຊິໂອເຄບໍ່? ບໍ່ຮູ້. ກໍບໍ່ປານນັ້ນບໍ່? ແມ່ນ. ຢ້ານວ່າ ແບບລາວເປັນວິນແລ້ວ ລາວຊິຈົກຢາກິນ ແລ້ວກໍລາວຈົກຢາກິນແລ້ວກໍທັນເຊົາ. ໄຄຢູ່ ບາງເທື່ອບໍ່ທັນໄດ້ຫັ້ນນະ ຢູ່ຜູ້ດຽວ. ຄວາມໝາຍວ່າເປັນໂລກແບບນີ້ ບໍ່ຢາກ ບໍ່ຄວນຢູ່ຜູ້ດຽວນະ. ຄວາມໝາຍວ່າຫັ້ນນະ ຈັ່ງຕ້ອງມີຜູ້ໃດຜູ້ໜຶ່ງຢູ່ນຳ ມັນຈັ່ງຊິໂອເຄກວ່າ. ຢູ່ຜູ້ດຽວບາງທີກິນຫືກກິນຢາບໍ່ທັນລະຢູ່ ຢູ່ທົ່ງນາພີ້ບັດນີ້. ວ່ານ້ອງເພິ່ນໄປເມືອບຸນກັບແມ່ມື້ຄືນນີ້ນະ. ໂດຍ. ລາວກໍຢູ່ຜູ້ດຽວ ຢູ່ປ່າພີ້. ມື້ນອນເຮືອນແມ່ເຖົ້າເຈົ້າກໍໄດ້ຕິ? ໂດຍ. ຜ້າປ່າຊະບໍ່? ຄືໄດ້ຍິນວ່າບຸນຜ້າປ່າບໍ່? ແມ່ນ ຜ້າປ່າມາແຕ່ວຽງ. ອໍ ເມືອກັບເຂົາບ່າວຫຍັງກໍ ບ່າວແສນ. ແມ່ນ. ມາທອດຜ້າປ່າ ເມືອພໍດີແຫ່ຜ້າປ່າເລີຍ ເມືອຮອດ. ໂດຍ. ເອົາ ໄດ້ແລ້ວພໍ່ ລົບກວນປະມານນີ້ແຫຼະ ຢ້ານວ່າລາວຈະໄປຂຸດລອກຮົ້ວລາວ ຢ້ານວ່າລອກຮົ້ວຊິບໍ່ແລ້ວ. ແລ້ວຢາກມາຖາມໄຖ່ເບິ່ງ ຢ້ານວ່າເພິ່ນມີ ພີ່ນ້ອງເພິ່ນມີຢາຫືກຢາດີ ຢ້ານວ່າຢາ ພໍໄດ້ສົ່ງມາໃຫ້ລາວກິນເບິ່ງ ພີ່ນ້ອງເອີຍ. ຖາມຂ່າວເບິ່ງ ແຕ່ວ່າຄວາມໝາຍວ່າຢານີ້ມັນກໍຊິກິນໄປມົ້ວອີກ ກໍຢ້ານຜິດເລວ ຢ້ານມັນຜິດສຸຂະພາບ. ແມ່ນ ແຕ່ຕາມຫຼັກການເພິ່ນກໍຕ້ອງໄປກວດໄປເຊັກເບິ່ງຄັກແນ່ວ່າເປັນຫຍັງແຫຼະ ເປັນໂລກຫຍັງ ຕ້ອງກິນຢາຫຍັງຊີ້ນະ ມັນຈັ່ງຄັກແນ່. ສົມມຸດວ່າເພິ່ນຝາກຫືກຝາກຢາມາໃຫ້ ຊິກ້າເອົາມາໃຫ້ກິນຢູ່? ຄັນເຮົາໄປ ເຮົາບໍ່ກິນຢານີ້ ຖືວ່າລົງເມືອງລົງຫຍັງບໍ່ໄດ້ ມັນແບບຫົວໃຈ ໄປຜ່າຂອງຜີບໍ່ໄດ້. ຜ່າຂອງຜີ ຄວາມໝາຍວ່າຄົນຕາຍນະ. ແມ່ນ. ເພິ່ນເອົາຄົນໄປປ່າຊ້ານີ້. ແມ່ນ. ຜ່ານແລ້ວບໍ່ໄດ້. ໂດຍ. ຜ່ານແລ້ວມັນເປັນຈັ່ງໃດ? ເປັນວິນເປັນວຽນຂຶ້ນ. ຊິເປັນວິນ ວິນຫົວໂລດ. ແມ່ນ. ກໍເຄີຍໄດ້ຍິນເຂົາເຈົ້າວ່າຢູ່. ມັນມີຕະຫຼອດບໍ່ຢາເນາະ ນຳຮ້ານນຳຫຍັງເພິ່ນ ຫຼືວ່າຕ້ອງສັ່ງຕ້ອງຫຍັງ? ມີຕະຫຼອດ. ຊື່ຢາຫຍັງ ເຈົ້າໄປຖາມ? ຢາ ຈັກຢາຫຍັງ. ເອົາກັບມັນໄປໃຫ້ບໍ່? ແມ່ນ. ເບິ່ງໃຫ້ອ້າຍເບິ່ງ ຂໍອະນຸຍາດລົບກວນເບິ່ງອີກແດ່ບາດໜຶ່ງ. ຄັນລາວເຄີຍກິນລະໄຄຢູ່ ມັນ ຄັນວ່າຊິ ສົມມຸດວ່າມີຢາໂຕອື່ນມາ ສົມມຸດວ່າມີຢາໂຕອື່ນມາ ກໍຢ້ານວ່າມັນບໍ່ຖືກນະ. ສີຂາວແພງ ແພງ 20 ພັນ ແລ້ວກໍເອົາຊື້ 2 ພັນກໍໄດ້ເປັນກອບ ດຽວນີ້ມັນບໍ່ໄດ້. ແພງ. ແຕ່ເປັນພາສາລາວເດ້ ພາສາລາວ ໂຮງງານຢາເລກ 2 ວຽງຈັນ ມີເຫັນໜ້ອຍໜຶ່ງສ່ຳນີ້. ບໍ່ ຊິຖ່າຍຮູບໄວ້ ແຕ່ວ່າບໍ່ຢາກເອົາເຂົ້າກ້ອງປານໃດ ຢ້ານມັນອັນຕະລາຍ. ຢາລາວນີ້ພີ່ນ້ອງ ຢາລາວ. ຢາລາວ ປຶບ ໜຶ່ງ ສອງ ສາມ ແຊະ. ໜຶ່ງ ສອງ ໂອເຄ ໄດ້ລະ ໄດ້ລະ ຢາລາວ. ຂຸນແລ້ວກໍແລ້ວ ແລ້ວມັນຂຸນແລ້ວເຂົາປ່ຽນໃໝ່. ເອີ ແມ່ນແຫຼະ. ເປັນປີເປັນເດືອນມັນເຂົາປ່ຽນ ຢາສັກກໍຄືກັນ. ແລ້ວນະ ແບບມັນອັກເສບ. ຈັກເທື່ອລະສອງເມັດບໍ່ ເຈົ້າກິນ ຫຼືເທື່ອລະເມັດ? ເທື່ອລະເມັດ. ໂດຍ ຊຸມື້? ບໍ່ ແລະ ສອງມື້ສາມມື້ ກະວ່າມັນຊິບໍ່ດີແຫຼະຈັ່ງກິນ. ກໍມັນເປັນວິນແລ້ວກໍກິນ. ໂອເຄ ໂອເຄ ພີ່ນ້ອງເອີຍ ກະພໍໄປພໍມາຢູ່ ຄັນຢາຊ່ຳນີ້ ໂດຍ 10 20 ພັນ 20 ພັນ ຄັນວ່າມັນຊິບໍ່ໜັກໄປມື້ໜ້າເນາະ. ໂດຍ ຄັນວ່າມັນຊົງໂຕຊ່ຳນີ້ກໍໂອເຄຢູ່. ອາຍຸຫຼາຍໄປຊິເປັນໄປມື້ໜ້າບໍ່ ຫຼືວ່າຈັ່ງໃດ? ຈັ່ງວ່າ ແຕ່ວ່າລາວກໍຫຼາຍປີແລ້ວ ກໍບໍ່ໜ້າຊິເປັນຫຍັງຕິ ແຕ່ລະປີເປັນ ແຕ່ວ່ານ້ອງເພິ່ນວ່າເປັນແຕ່ຍັງນ້ອຍ ຄືວ່າຊັ້ນ ແຕ່ຍັງນ້ອຍໆ. ເອີ ຫາກໍເປັນນີ້ແຫຼະ ນະ ເຈົ້າຄືວ່າ ເຈົ້າວ່າລາວເປັນແຕ່ຍັງນ້ອຍ. ບໍ່ ແຕ່ບໍ່ ເຮົາວ່າຄວາມໝາຍວ່າເຮົາ ຕັ້ງແຕ່ເຮົາໃຫຍ່ມາ ເຮົາກໍເຫັນລາວແບບດຶງໄຫວຫຍັງນີ້ນະ. ເປັນກໍມັນບໍ່ໄດ້ຊູດຸ ຊູໄດ້ຍັດດັນແລ້ວ ເຮົາກິນຢາກິນຫຍັງແລ້ວ. ໂດຍ ໂອເຄ ໄປ ໄດ້ແລ້ວ ລົບກວນພໍລາວຊ່ຳນີ້ແຫຼະ ໄປ ພາໄປເບິ່ງອັນໝານີ້. ໂອເຄ ຂອບໃຈຫຼາຍໆເດີພໍ່ເດີ ຕາມສະບາຍບັດນີ້. ເອີ ມາຖາມໄຖ່ລາວ ພີ່ນ້ອງເອີຍ. ໄດ້ແລ້ວ ໄດ້ແລ້ວ. ໄຂ່ກໍບໍ່ມີ ເລີຍ ມັນຕີນແລ້ວບັດ. ຈັກມື້ແລ້ວບໍ່ໄດ້ຫົດນີ້ອ້າຍວ່າ? ສອງມື້ ສອງມື້ແລ້ວ ຮຽບຮ້ອຍເຈົ້າ. ຊຸມນີ້ບໍ່ທັນ ບໍ່ຢາກງາມປານໃດ ພີ່ນ້ອງ ທຳມະດາທາງນີ້. ຢາກຊິຂອດ ມັນຕີ ເອີ ໂອ້ຍ ມຶນເນາະເຈົ້າເນາະ ຄືວ່າບໍ່ໄດ້ອັນນັ້ນປານໃດ ແບບຄຳວ່າແຕ່ງຕີນລະມຶນໄດ໋ເຮົາ. ເອີ ຄືວ່າຄົນບໍ່ໄດ້ອ້ວນບໍ່ໄດ້ຫຍັງພໍພິລຶກ. ແລ້ວແຕ່ນະ. ຈຶ່ງກ່ອນ ເອົາ ຊິເຮັດແນວໃດຕໍ່? ອາໂກຍ ອາໂກຍ ເອີ ເອົາ ເອົາເລີຍ ຍ່າງໄດ້ແລ້ວໄປ ຍ່າງໄປເມືອແລ້ວ ເມືອ ໄປເມືອ ເອີ ເອີ ງາມ ງົວກິນແລ້ວແຜ່ນ ໂອ້ຍ ນີ້ແຜ່ນກໍງົວກິນ ຂຶ້ນຂ້າງເລີຍເດ້ ໂອ້ຍ ໂອ້ຍ ງົວກິນ ສຸດກຸມລຸມ ສຸດກຸມລຸມຢູ່ ນີ້ ໄປ ກັບ ລາວເຮັດຮົ້ວຢູ່ ຊຸກຊິກ ຊຸກຊິກຢູ່ ລາວກໍໄດ້ ພີ່ນ້ອງເຮັດ ຄັນວ່ານ້ຳໃນພໍລະເຮັດຫຼາຍກໍຄັກຢູ່ ນານ້ອງເພິ່ນນີ້ກະ ມັນກະຊິໄດ້ຄ້າໄດ້ຂາຍຢູ່ແຫຼະ ໄດ້ຫຼາຍເດ້ພີ່ນ້ອງ ຄັນເຮັດເບິດນີ້ ຄັນເຮົາດູແລມັນໄຫວ ໄດ້ເປັນ 10-20 ລ້ານພຸ້ນເດ້ ຄັນໄດ້ຂາຍຄັກຂາຍແນ່ອີ່ຫຼີ ແຕ່ມັນກໍຕ້ອງຫຼາຍສົມຄວນນະ. ອາຫານໝູອາຫານໝາໄດ້ຍັງບໍ່ລະ? ຍັງ. ໄດ້ເກືອມັນຢູ່ຕິ? ເກືອ ແຕ່ມັນກິນບໍ່ຢາກຫຼາຍ. ເລັກນ້ອຍ. ກິນບໍ່ຢາກຫຼາຍປານໃດ. ແມ່ນ ໂຕອ່ອນໆຫັ້ນອ້າຍເບິ່ງຊົງ. ແມ່ນ ໂຕອ່ອນນັ້ນສອງຊອງແປັບດຽວ ເນາະ. ດຽວມື້ໜ້າກ່ອນຊື້ມາໃຫ້ມັນ. ຕຸ້ຍຢູ່ຕິ ມັນກໍໄດ້ ຕຸ້ຍ. ເພື່ອໃດມີຕູ້ບໍ່? ໂດຍ. ເຄີຍເຫັນລາວຈັກເທື່ອ? ເຄີຍເຫັນຢູ່ ຍັງບໍ່ທັນໄດ້ເວົ້ານຳລາວອັນນັ້ນກະ ແມ່ເຖົ້າເຈົ້າ. ສະບາຍດີແມ່ເຖົ້າ. ສະບາຍດີ. ຍັງແຂງແຮງຢູ່ບໍ່? ແຂງກໍບໍ່ປານໃດ. ຈັກປີແລ້ວປີນີ້? 80. 80 ປີແລ້ວ ປາດໂທ້ ແຂງແຮງໄດ໋ແມ່ເຖົ້າເອີຍ. ແຂງຫົວແຂງແຮງລູກເອີຍ ຕາກໍບໍ່ຢາກເຫັນຫຸງ ບໍ່ຄືລູກຫຼານ. ແມ່ເຮົາ 50 ປາຍ 60 ກໍຍັງທ່ຽວເຂົ້າທ່ຽວອອກໂຮງໝໍຢູ່ ຫຼົບໄປຫຼົບມາຢູ່. ອັນນີ້ຈະເຂົ້າໄປປາດແຂ້ງໜ້ອຍດຽວ ອັນນີ້ລູກເອີຍ. ເປັນຫຍັງ? ໄມ້ຄາ ລົ້ມໃສ່ໄມ້. ແຕ່ເຫິງລະບໍ່? ເດືອນຫຼັງນີ້ແຫຼະລູກເອີຍ. ມີຫຍັງໄຕລະ? ໄມ້ຫັກຄາ. ໄຫ້ບໍ່ໄຫ້? ຍ່າງແລ້ວເລືອດອອກ ຍ່າງແລ້ວເລືອດອອກ ເວົ້ານຳພໍ່ແລ້ວ ໂອ້ຍ ຄັນໝົດເດືອນນີ້ຕາຍ. ໂດຍ ໂດຍ. ໄອ້ມັນອັນນ່ະ ມັນຍ້ອນ ມັນເຈັບ ມັນເຈັບມາປີແລ້ວລູກ ນອນຄືນກໍບໍ່ຫຼັບນີ້. ລົ້ມທັບໄມ້ບໍ່ ຫຼືວ່າແນວໃດ? ລົ້ມທັບໄມ້ ໄມ້ສຽບ ໄປໂຮງໝໍເສຍລ້ານໜຶ່ງພຸ້ນໃດ໋ລູກເອີຍ. ໂອ້ຍ. ຍັງເປັນຮອຍຢູ່ເນາະ. ເປັນຮອຍຢູ່ເລີຍລູກ ຊ້ຳໆໆຢູ່. ເນາະ. ແຂງແຮງກໍແຕ່ເກົ່າຫາກແຂງຢູ່ລູກ ດຽວປີນີ້ຫາກຈັກເປັນແນວໃດລະ ເມື່ອຍ ຍ່າງກໍເມື່ອຍແຫຼະ ນັ້ນແຫຼະ ໄວ້ເມືອບ້ານຫະ. ໂດຍ. ບຸນກັບຈົນໄວ້ເມືອແຫຼະ. ຢູ່ກັບໃຜຢູ່ຖຽງ? ຜູ້ດຽວ ພໍ່ບໍ່ໄດ້ມາ. ຢູ່ໃສ? ພໍ່ເຖົ້າຢູ່ເຮືອນ? ພໍ່ເຖົ້າຢູ່ບຸນ. ອໍ ເພິ່ນເປັນສິລະວັດເດ້. ເປັນສິລະວັດ. ແມ່ນບໍ່? ແລ້ວນອນຜູ້ດຽວລາວ ກາງຄືນກໍໄດ້. ໂອ້ ເຄີຍຢູ່ເທິງຫັ້ນ. ໂຕໃດຖຽງລາວ ໂຕນີ້ບໍ່? ແມ່ນ. ໂຕດຽວເຫັນນີ້. ທາງພວກກໍລູກສາວ ໂອ້ ລູກສາວ ລູກສາວໄປທຳງານ. ໄປຕັດອ້ອຍ. ບໍ່ແຫຼະ ຖຽງເປັນນາງ ຖຽງສາວບັນນະ ງານໄປຕັດອ້ອຍ. ຢູ່ຜູ້ດຽວແລ້ວ ກາງຄືນກະລູກນອນກໍບໍ່ຫຼັບແລ້ວກາງຄືນ. ແມ່ຂອງແມ່ນີ້ແຕ່ວ່າ ແມ່ນ. ໂອເຄ ໂອເຄ ນຶກວ່າແມ່ຂອງພໍ່ ແມ່ຂອງພໍ່ເຈົ້າຕ້ອງເອີ້ນຍ່າເນາະ. ແມ່ນ. ຍັງຢູ່ບໍ່ຜູ້ນັ້ນກໍໄດ້? ຍັງ. ຍັງຄືກັນ. ຢາກຫຼົງ ຢາກຫຼົງແລ້ວ ຫຼົງແລ້ວ. ເຖົ້າແຮງ. ແມ່ນ. ເຖົ້າແຮງແລ້ວພຸ້ນນະ. ຍັງເບິດປູ່ເບິດຍ່າຕິ? ປູ່ເສຍແລ້ວ. ຍັງແຕ່ຍ່າ ຍ່າກໍຢາກຫຼົງທີບແລ້ວ ປີຕະເກົ່າລາວໄປຫຼົງ ປີນີ້ຫຼົງໄປແລ້ວ ເຂົາຫາຮາກໄມ້ຮາກຕອກກໍບໍ່ຢາກຈື່ ບໍ່ຈື່ຮອດຄົນ. ເທື່ອໜຶ່ງເອົາຕິບເຂົ້າລົງມາໃຫ້ຫຼານເຕ້ຍ ຈະເອິງແກງກໍໄປ ພໍຈະເອິງແກງ ໂອ້ຍ ຊິວ່າອັນນັ້ນແມ່ ເຮົາຜູ້ຍັງໜຸ່ມຍັງນ້ອຍນະ ເມືອຖືໂທລະສັບຫຼານເມືອແທ້ ຍັງເຮັດອັນນັ້ນ ຍັງໄປປະ ຍ່າງເມືອແທ້ໆເດ້ປະ. ບັດມື້ນັ້ນ ນ້າສາວບອກວ່າຊື້ອັນຖົງຢາງ ໄປຊື້ແປ້ງນົວໃຫ້ເຂົາ. ໂດຍ ໂດຍ. ນີ້ແມ່ກໍຢາກລືມແດ່ແຫຼະລູກເອີຍ ຍ່າງກໍຢາກລືມ. ບໍ່ຕິແຫຼະ 70-80 ປີ ແລ້ວ ກໍຢາກຫຼົງແຫຼະ. ໜ້ອຍຄົນໄດ໋ພີ່ນ້ອງ ດຽວນີ້ສ່ວນຫຼາຍມັນ 50-60 ກໍຢາກຫຼົ່ນໆໄປເບິດແລ້ວ. ຄວາມລູກຢູ່ ໝູ່ຊຸມໝູ່ລູກນີ້ກໍໄປຫຼາຍເລີຍນະລູກ. ໂດຍ. ນ້ອຍໜັກລົດເປັນຫຍັງ ແລ້ວ. ປະ ເວລາອ້າຍກໍບໍ່ຫຼາຍ ຄ່ຳແລ້ວ ຊິໄປທາງອື່ນນຳນີ້. ເອົາໄວ້ຊື້ໝາກຊື້ພູກິນເດີ ເຮົາໃຫ້ເດີ. ໂດຍ ລູກເອີຍ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ແມ່ເດີລູກເອີຍ ໃຫ້ໄດ້ເພິ່ງໄດ້ອາໄສເດີລູກ. ໂດຍ ໂດຍ ໂດຍ. ໃຫ້ຮຸ່ງໃຫ້ເຮືອງລູກເອີຍ ສາທຸ. ໂດຍ. ສຸກຄວາມຈະເລີນເດີ. ຄ້ຽວໝາກຢູ່ບໍ່? ບໍ່ໄດ້ຄ້ຽວຕິ? ຄ້ຽວລູກ. ຍັງຄ້ຽວຢູ່. ສ່ວນຫຼາຍຄົນແຕ່ກີ້ເພິ່ນຊິຄ້ຽວໝາກ ຄ້ຽວໝາກ ພີ່ນ້ອງເອີຍ. ເມືອປະກ່ອນເດີແມ່ຕູ້ເດີ. ໄປເອົານັ້ນນຳລົດອ້າຍໜ່ອຍເດີ. ສະບາຍດີ. ເຈົ້າ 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 ເຈົ້າ. ໄປທາງໃນພຸ້ນຕໍ່ກ່ອນ ຍາມມັນຄ່ຳ. ໂອເຄ ເປັນຈັ່ງໃດຜັກຫຍ້າເຈົ້າ? ໄກ່ເຂົ້າສະຕະຫຼອດ ບໍ່ມີຕາໜັງ ໄກ່ເຂົ້າສະ. ອັນແມ່ນຫຍັງຍຳຍ່າງຢູ່ນະ? ໜັງ ໜັງເຂົາເຈົ້າໃຫ້. ໜັງຄວາຍບໍ່? ໜັງງົວ. ໜັງງົວ ໂອ້ຍ ຊິມີໃຜມາອີກບໍ່ນີ້ ຫຼືວ່າຈັ່ງໃດ? ມີໃຜນັດເຈົ້າອີກຢູ່ບໍ່? ມີຄົນມາຫາບໍ່? ບໍ່. ກໍບໍ່ແນ່ອີກເດ້ ຄົບເທົ່ານິວຢູ່ ເອົາທາງເມືອກີ້ນີ້. ຍັງກິນຂະໜົມຄືເກົ່າລະວະ? ໂດຍ. ກິນຄືເກົ່າ. ເອົາ ໃຈເດີ. ຍັງຢູ່ບໍ່ ຫຼືເບິດແລ້ວ? ເບິດແລ້ວ. ຢ້ານເບົາຫວານຫັ້ນແຫຼະຂຶ້ນ ພີ່ນ້ອງເອີຍ. ໂອເຄ ສະບາຍດີເດີນ້ອງເດີ. ສະບາຍດີ ໂດຍ. ແລ້ວຈັ່ງວ່າກັນ. ໂດຍ. ຄ່ຳແລ້ວເດ້ພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງເອີຍ ບ່າວລີຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ມີແຕ່ຂໍໂຕກ່ອນ ບາດນີ້ແນວໃດກໍຈັ່ງວ່າກັນ. ມາຢ້ຽມນ້ອງນ້ອຍເພິ່ນ ເພິ່ນກະຖືກແມງງອດປັກ ແລ້ວກະມືຈົນໄຂ່ວ່າຊັ້ນ. ບໍ່ແມ່ນແມງງອດ ປາດຸກ ບ່າວລີເວົ້າຜິດ ຄືວ່າແມງງອດ ປາດຸກ ຖືກງຽງປາດຸກ. ແລ້ວກໍໄດ້ໄປຄຸຍນຳພໍ່ລາວແດ່ເນາະ ແລ້ວກໍໄດ້ຮູ້ຈັກສັບພາສາຂອງພໍ່ລາວ ກັບທີ່ພໍ່ລູກຄຸຍກັນນະ. ເອີ້ນມຶງ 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 ເອີ້ນກູ ມັນເປັນພາສາຂອງເພິ່ນເຄີຍເອີ້ນກັນນະ. ບາງຄົນບໍ່ເຂົ້າໃຈກໍອາດຊິເຂົ້າໃຈວ່າເປັນຄຳຫຍາບຄາຍໄປເນາະ. ອັນໃດໆກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານ ບາຍບາຍ ເຈີກັນໃໝ່ພີ່ນ້ອງ ສະບາຍດີເດີ.